ກໍເປັນຍາດຕິພີ່ນ້ອງທາງພໍ່ເຖົ້າບ່າວສົມບູນເນາະທ່ານຜູ້ຊົມ. ວິວກໍງາມໆ ເປັນບ້ານຕັ້ງຢູ່ແຄມໜ້າຜາທ່ານຜູ້ຊົມ. ອັນນີ້ແມ່ນເປັນຜາ ມີແຕ່ຫີນ ແຕ່ວ່າບໍ່ມີດິນ ແລ້ວກໍມີແຕ່ຕົ້ນໄມ້. ນີ້ ມາເບິ່ງວິທີຜັດ ຜູ້ທີ່ບໍ່ຊຳນານນີ້ກໍເຫ່ຍຖິ້ມໝົດເລີຍ ແຕ່ວ່າລາວຊຳນານແລ້ວ ລາວຜັດມັນກໍປິວແຕ່ແບບອອກແຕ່ຂີ້ແກບນີ້ ເຫັນບໍ່ ກັບເມັດລີບ ມັນຫຍັງມັນອອກເບິດ. ເອົາ ສະບາຍດີທ່ານຜູ້ຊົມ ມື້ນີ້ກໍມີໂອກາດດີທີ່ວ່າໄດ້ເຂົ້າມາບ້ານພໍ່ເຖົ້ານະທ່ານຜູ້ຊົມ. ນີ້ ພາເມຍ ແລ້ວກໍລູກນ້ອຍ ພາເມຍກັບລູກມາເກັບຜັກນະທ່ານຜູ້ຊົມ ເກັບຜັກ ເກັບຜັກບັກອຶນີ້ເດ້ ຜັກບັກອຶ ຄືວ່າເກັບມາແຕ່ສວນນ້ຳເຊພຸ້ນແຫຼະ. ອັນນີ້ແມ່ນບ້ານພໍ່ເຖົ້ານະທ່ານຜູ້ຊົມ ບ້ານໜອງໂມງ ເມືອງເຊໂປນ ແຂວງສະຫວັນນະເຂດ. ວິວກໍງາມໆ ເປັນບ້ານຕັ້ງຢູ່ແຄມໜ້າຜາທ່ານຜູ້ຊົມ. ອັນນີ້ແມ່ນເປັນຜາ ມີແຕ່ຫີນ ແຕ່ວ່າບໍ່ມີດິນ ແລ້ວກໍມີແຕ່ຕົ້ນໄມ້. ມື້ນີ້ອາກາດກໍຢາກຮ້ອນໆແດ່ນະ ເພາະວ່າຄືນນີ້ຝົນຕົກນີ້ ຝົນຕົກແລ້ວມື້ນີ້ມັນແດດເດ້ ເຮັດໃຫ້ມັນອາກາດອ້າວໆແດ່ ແຕ່ວ່າກໍອ້າວແຕ່ຕອນກາງເວັນຈັ່ງຊີ້ດອກນະທ່ານຜູ້ຊົມ. ກາງຄືນນີ້ອຸນຫະພູມກໍຫຼຸດລົງ ເຢັນພໍດີນອນ. ສຳລັບບ້ານຂອງພໍ່ເຖົ້າບ່າວສົມບູນນີ້ກໍບໍ່ໃຫຍ່ເດ້ທ່ານຜູ້ຊົມ ມີພຽງແຕ່ແປດເກົ້າຫຼັງຄາເຮືອນເທົ່ານັ້ນໃດ ແຕ່ວ່າສ່ວນຫຼາຍກໍເຮືອນກໍເຮືອນປັກຫຼັກໃຫຍ່ຢູ່ດອກນະທ່ານຜູ້ຊົມ. ຄືວ່າລະບົບສັນຍານ ລະບົບໄຟຟ້ານີ້ບໍ່ມີເລີຍນະທ່ານຜູ້ຊົມນະ ບໍ່ຖາມຫາເລີຍ. ບ້ານເກົ້າຫຼັງຄາເຮືອນ ແຕ່ວ່າມີແຕ່ເຮືອນຫຼັງໃຫຍ່ນະ. ຄັນວ່າເວົ້າເລື່ອງວິວທຳມະຊາດນີ້ກໍຖືວ່າເປັນບ້ານທີ່ມີວິວທີ່ງາມທີ່ສຸດໃນຂອບເຂດຈຸດຊຸມຊຽງຕູບນີ້ທ່ານຜູ້ຊົມ. ເປັນບ້ານ ແລ້ວກໍເປັນບ້ານທີ່ວ່າຈັດຢູ່ໃນປະເພດແບບວ່າພໍຢູ່ພໍກິນນະ. ເຮືອນຊານເຂົາເຈົ້າກະສ່ວນຫຼາຍກະເປັນເຮືອນແປ້ນ ກະຫຼັງໃຫຍ່ພໍສົມຄວນຢູ່ທ່ານຜູ້ຊົມເອີຍ. ແລ້ວຊິພາທ່ານຜູ້ຊົມນັບເບິ່ງວ່າມີຈັກຫຼັງຄາເຮືອນນະ. ອັນນີ້ຫຼັງທີໜຶ່ງທ່ານຜູ້ຊົມ ອັນນີ້ກະກຳລັງປຸກໃໝ່. ນີ້ຫຼັງທີສອງ ເປັນຫຼັງເຮືອນຂອງພໍ່ເຖົ້າບ່າວສົມບູນເອງນະທ່ານຜູ້ຊົມເດີ. ອັນນັ້ນຫຼັງທີສາມ ຫຼັງທີສີ່ ຫຼັງທີຫ້າ ແລ້ວກະມັນບັງຢູ່ເບື້ອງນັ້ນອີກສາມສີ່ຫຼັງ ກະເກົ້າຫຼັງຄາເຮືອນນີ້ແຫຼະທ່ານຜູ້ຊົມເອີຍ ບ້ານນີ້. ພາກເບື້ອງນີ້ຈະເປັນນ້ຳເຊ ແລ້ວກະເປັນພູເຂົາຄືກັນນະ. ລົງໄປນີ້ປະມານຫຼັກໜຶ່ງກະມີນ້ຳເຊ ແລ້ວກະເປັນພູເຂົາເລີຍ. ຂ້າມໄປເບື້ອງນັ້ນແມ່ນຈຸດສຸມລະໂກ ຫຼືວ່າບ້ານກົກໝາກ ບ້ານຕະເປືອ ຂ້າມພູນັ້ນນີ້ໄປ. ລົງມາທາງນີ້ກະມີໜ້າຜາຄືກັນ. ຜາໂຕນີ້ກະຈະເອີ້ນວ່າຜາບັງ ມັນຍາວຕັ້ງແຕ່ບ້ານໜອງໂມງນີ້ແຫຼະໄປຈົນສຸດພຸ້ນລະທ່ານຜູ້ຊົມ. ຍາວໄປເລີຍພຸ້ນຈົນຮອດຈຸດສຸມຜາບັງ. ຜາໂຕນີ້ມີຄວາມຍາວຢູ່ປະມານ 10 ກວ່າກິໂລແມັດນີ້ແຫຼະ. ຈຸດນີ້ແມ່ນເປັນຈຸດສົ້ນບ້ານນະທ່ານຜູ້ຊົມ ສົ້ນບ້ານລົງໄປທາງນ້ຳເຊເດ້ ມັນຈະລົງໄປທາງນີ້ ນີ້ ລົງໄປທາງນີ້ເລີຍ ລົງໄປຮອດເຊພຸ້ນແຫຼະ ລົງໄປມັນຈະມີນ້ຳເຊເດ້. ຄັນເວົ້າເລື່ອງຢາສູບຫັ້ນນະທ່ານຜູ້ຊົມ ບ້ານໜອງໂມງນີ້ແຮ່ງປູກຫຼາຍເດ້ ເຂົາເຈົ້າຈະມີຄວາມດຸເປັນພິເສດນະ ບ້ານໜອງໂມງ. ນີ້ ອັນນີ້ແມ່ນຢາສູບ ທຸກໆເຮືອນນີ້ຂາຍຢາສູບ ຂາຍຢາງໂບງ ຈັ່ງຊັ້ນລະເຮັດໃຫ້ບ້ານເຂົາເຈົ້ານະ ມີແຕ່ເຮືອນຫຼັງໃຫຍ່ ເພາະວ່າລາຍຮັບເຂົາເຈົ້າໄດ້ມາຈາກການປູກ ປູກຢາສູບ ເພາະວ່າລົງໄປລຸ່ມມັນມີນ້ຳເຊທີ່ວ່າດິນງາມໆນະ ປູກຢາສູບ ຜົນໄດ້ຮັບປີໜຶ່ງກະໄດ້ຫຼາຍໂຕນນະ. ບ້ານນີ້ກະເປັນບ້ານທີ່ວ່າມີສັດລ້ຽງຫຼາຍທີ່ສຸດ ປະເພດໝູ ນອກຈາກໝູແລ້ວກະງົວ. ຕອນຄ່ຳຈັກໜ່ອຍນີ້ງົວຫຼັ່ງເຂົ້າມານີ້ ໂອ້ ຂະໜາດໃດທ່ານຜູ້ຊົມ ປະມານຢູ່ 200-300 ໂຕພຸ້ນແຫຼະງົວ. ເພາະວ່າເຂົາເຈົ້າເປັນບ້ານລ້ຽງທີ່ ມັນເປັນບ້ານທີ່ຫ່າງໄກສອກຫຼີກນະ. ໝູກໍບໍ່ຕາຍພາກ ເປັດໄກ່ກໍບໍ່ຕາຍພາກ ງົວກໍມັນ ສະຖານທີ່ການລ້ຽງກໍກວ້າງຂວາງ ມັນກໍເທົ່ານັ້ນກໍເຮັດໃຫ້ງົວນັ້ນຫຼາຍ ເຮືອນໜຶ່ງຕົກປະມານ 20-30 ໂຕພຸ້ນເດ້. ຢູ່ສອງເຖົ້າແລ້ວເຮືອນເນາະ ແມ່ນບໍ່? ແລະກ່ອນໄປແຕະກ່ອນ. ລາວເວົ້າວ່າລູກລາວຢູ່ທາງເຮືອນນະທ່ານຜູ້ຊົມ ລູກລາວກໍຍັງນ້ອຍໆນີ້ເນາະ ແມ່ເຖົ້ານີ້. ອັນນີ້ກໍເປັນຍາດຕິພີ່ນ້ອງທາງພໍ່ເຖົ້າບ່າວສົມບູນເນາະທ່ານຜູ້ຊົມ. ເອົາ ລາວຢູ່ສອງເຖົ້າລາວເນາະ. ເຮັດຫຍັງຫັ້ນນະຈ້ອຍ? ເຮັດອີຫຍັງຫວາ? ຈັກຕອກ ຈັກຕອກມັນຮົ່ວບໍ່? ຈັກຕອກຊິສານຄອກໄກ່ ຄືແບບງ່າຍໆເດ້. ຈັກເທື່ອຈຶ່ງແລ້ວ ຕຳດົນເຕີບບໍ່? ຫຶ? ຕຳເທື່ອເທື່ອ ມັນໄດ້ແລ້ວ. ເອີ ສັງເກດເບິ່ງຄົກນີ້ຄືວ່າຊິໄດ້ປະມານຫຍັງ 20 ຫຼືວ່າ 30 ປີພຸ້ນນະ ຄົກນີ້ນະ ຄົກມອງນີ້ນະ. ເຮັດເອງບໍ່ຄົກນີ້ຈ້ອຍ? ວ່າຄົກໜ່ວຍນີ້ເຈົ້າເຮັດເອງບໍ່? ເຈາະເອງບໍ່? ນີ້ນາ ນີ້ຄົກນີ້ ເຈາະເອງບໍ່? ເອີ ເຈົ້າເຮັດບໍ່ເປັນບໍ່? ເອົາ ຄົນອື່ນເຈາະໃຫ້ເນາະ. ເອີ ອັນພໍ່ເຖົ້າລາວເວົ້າວ່າ ອັນເຮັດຄົກນີ້ຖືວ່າອາໄສຄົນອື່ນໄດ້ເຮັດໃຫ້ເດ້ ບໍ່ແມ່ນເຮັດເອງ. ຄັນເຮັດແຕ່ຕຳເອງນີ້ມັນຄະລຳ ຕ້ອງໃຫ້ຄົນອື່ນເຈາະໃຫ້ ແລ້ວເຮົາຈັ່ງເອົາມາໃຊ້ງານ ເອົາມາຕຳນະ. ມີຄົກແບບນີ້ກະດີຄືກັນ ເພາະວ່າເຮົາຜັດຂີ້ແກບ ແລ້ວກະຜັດເຂົ້າປາຍນີ້ ມັນຫຼົ່ນລົງ ອາໄສວ່າໄດ້ເກືອໄກ່ໄປນຳ. ສຳລັບການລ້ຽງໄກ່ກໍລ້ຽງແບບທຳມະຊາດ ມັນນີ້ກໍດີ ມັນບໍ່ໄດ້ກິນຫົວອາຫານນະ. ເຮົາເບິ່ງວິທີຜັດ ຜູ້ທີ່ບໍ່ຊຳນານນີ້ກໍເຫ່ຍຖິ້ມໝົດນະ ແຕ່ວ່າລາວຊຳນານແລ້ວ ລາວຜັດມັນກໍປິວແຕ່ແບບ ອອກແຕ່ຂີ້ແກບນີ້ ເຫັນບໍ່? ກັບເມັດລີບອີ່ຫຍັງມັນອອກເບິດ. ຖ້າເຮືອນໃດແບບມີເປັດມີໄກ່ຫຼາຍນີ້ກໍແຮງສະບາຍ ເຮົາຈະບໍ່ໄດ້ລຳບາກເກືອມັນ ກໍມີແຕ່ເອົາເຂົ້າທີ່ເຮົາຕຳເຮົາຜັດມັນເຫ່ຍນີ້ ມັນກິນ. ເອົ້າ ທ່ານຜູ້ຊົມ ສຳລັບຄລິບນີ້ກໍຂໍຝາກໄວ້ທີ່ນີ້ເດີທ່ານຜູ້ຊົມເດີ. ຖືວ່າຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມ ໃຫ້ກຳລັງໃຈບ່າວສົມບູນຕື່ມ. ຕອນນີ້ບ່າວສົມບູນກໍຊິເດີນທາງກັບເຮືອນກ່ອນ. ຂໍຂອບໃຈທ່ານຜູ້ຊົມ.